ສະບາຍດີລູກຄ້າທຸກທ່ານ. ມື້ນີ້ຂ້ອຍຈະມາແນະນຳວິທີການເລືອກໝໍ້ອົບເຂັມ ຫຼືວ່າເຄື່ອງມືຜ່າຕັດສຳລັບບັນດາຄລີນິກ ໂຮງໝໍເນາະ ເພື່ອວ່າໃຫ້ມັນເໝາະສົມກັບວຽກງານການໃຊ້ຕົວຈິງຂອງເຮົາເນາະ ເຮົາຕ້ອງເລືອກແນວໃດ ແລ້ວກໍມີໝໍ້ທີ່ວ່າເປັນໝໍ້ຂະໜາດໃຫຍ່ມາຣີວິວໃຫ້ເບິ່ງພ້ອມເນາະ. ຫຼັກໆເລີຍການເລືອກໝໍ້ອົບເຂັມ ເຄື່ອງມືຜ່າຕັດນີ້ ເຮົາຕ້ອງຄຳນຶງເຖິງອຸປະກອນທີ່ເຮົາໃຊ້ເນາະ. ຖ້າວ່າເປັນຊຸດຜ່າຕັດນ້ອຍ ກໍອາດຈະເປັນໝໍ້ຂະໜາດນ້ອຍກໍໄດ້, ແຕ່ຖ້າວ່າເປັນຊຸດຜ່າຕັດ ເຄື່ອງມືຜ່າຕັດເຮົາທີ່ມີຂະໜາດໃຫຍ່ ເປັນເຄື່ອງມືປະສູດຈັ່ງຊີ້ນີ້ ເປັນແປ້ງຍາວຈັ່ງຊີ້ ເຮົາກໍຕ້ອງໄດ້ເລືອກຕາມຂະໜາດເຄື່ອງມືຂອງເຮົາເນາະ ເພາະວ່າເຮົາຊື້ມາແລ້ວ ເຮົາຈະໃຊ້ອົບເຄື່ອງມືເຮົາໄດ້ເນາະ. ບາງຄົນທີ່ວ່າເຄື່ອງມືຂະໜາດຍາວໃຫຍ່ ແຕ່ວ່າເຮົາຊື້ຕົວໝໍ້ນ້ອຍໆມາໃສ່ມັນນ້ອຍ ມັນເອົາໃສ່ມັນກໍບໍ່ໝົດເນາະ. ບໍ່ແມ່ນວ່າເຮົາຊິຄົດຊິງໍເຂົ້າໄດ້ເນາະ ຄືເປັນເຄື່ອງມືນີ້. ຍ້ອນຈັ່ງຊັ້ນ ການເລືອກມັນຕ້ອງເລືອກຂຶ້ນກັບຂະໜາດຂອງໝໍ້ ໝໍ້ແລ້ວ ໝໍ້ຈະມີຂະໜາດແບບໃດ ຂະໜາດຕາມໄສ້ເນາະ. ຄືທີ່ວ່າຂ້ອຍເອົາມາຣີວິວໃຫ້ເບິ່ງນີ້ ຈະເປັນໝໍ້ຂະໜາດ 24 ລິດ. ໂຕນີ້ນີ້ສາມາດອົບເຄື່ອງມືຜ່າຕັດນ້ອຍໄດ້ ອົບເຄື່ອງມືປະສູດໄດ້ເນາະ. ເຮົາຈະມາເບິ່ງທາງດ້ານໃນຂອງມັນເລີຍວ່າໄສ້ມັນເປັນແບບໃດເນາະ. ອັນດັບແລກຂ້ອຍໃຫ້ເບິ່ງທາງດ້ານນອກກ່ອນ ກໍຄ້າຍຄືກັບໂຕທີ່ເຄີຍຣີວິວມາແລ້ວຫຼາຍໆອັນເນາະ ເປັນລຸ້ນທີ່ວ່າສະແຕນເລດ ຝາແບບມີນັອດລັອກທາງດ້ານເທິງຢູ່ຫົກຈຸດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຄືທີ່ເຄີຍຣີວິວມາເນາະ. ແລ້ວກໍມີມືຫິ້ວ ສາມາດຍ້າຍໄປມາສະດວກ ມີມືຫິ້ວເນາະ ແລ້ວມີໂຕທີ່ວ່າເປັນມີເຕີວັດຄວາມຮ້ອນ ມີເຕີແບບຄູ່ເດີ ມັນຈະມີໂຕທີ່ເປັນວັດຄວາມດັນ ເປັນປາສການເນາະ ສູງສຸດແມ່ນ 0.25 ປາສການ ແລ້ວກໍເປັນໂຕເຂັມທີ່ວ່າວັດອຸນຫະພູມເປັນອົງສາເຊເນາະ 138 ອົງສາເຊສູງສຸດ ໂຕນີ້. ອັນນີ້ເປັນໝໍ້ສຽບໄຟເດີ ບໍ່ແມ່ນຕົ້ມຖ່ານເນາະ ເປັນໝໍ້ສຽບໄຟ ມັນຈະມີບ່ອນສຽບມັນຢູ່ແນະ ມາແນະເນາະ ສຽບມັນຢູ່ມາແນະ ສຽບໄຟມີສາຍຊາດເນາະ. ດຽວເຮົາເບິ່ງດ້ານໃນມັນ ນ້ຳໜັກຄ່ອນຂ້າງໜັກເນາະ ຍ້າຍໄປມານີ້ຖືວ່າຢາກໜັກແດ່ນີ້. ດຽວເຮົາເອົາຕົວລັອກມັນລົງກ່ອນ. ເຮົາເບິ່ງດ້ານໃນເລີຍ ຝານີ້ໜັກເນາະ. ດ້ານໃນເຮົາເບິ່ງໄສ້ນະ ຈະເປັນໄສ້ໃຫຍ່ ແລ້ວກໍເລິກ ໃສ່ເຄື່ອງມືຜ່າຕັດທີ່ມີຂະໜາດຍາວຈັ່ງຊີ້ນີ້. ດ້ານໃນນີ້ຈະມີ ອັນນີ້ແມ່ນສາຍຊາດເດີ ອັນນີ້ສາຍຊາດແບັດເນາະ ແລ້ວກໍໂຕນີ້ແມ່ນໂຕອັດຝາ ອັດຝາຫັນອັນນີ້ ຫັນລັອກຝານີ້ເນາະ. ພິເສດລຸ້ນນີ້ແຕກຕ່າງຈາກໂຕອື່ນທີ່ເຄີຍຣີວິວມາ ກໍຄືມັນຈະມີຖ່ານຕະແກງໃສ່ເຄື່ອງເນາະ ຮອງ ມັນຈະຮອງພ້ອມທາງດ້ານກົ້ນມັນ. ແລ້ວກໍໄສ້ ເຮົາມາເບິ່ງໄສ້ເນາະ ໄສ້ມັນຈະມີບ່ອນອັນເໜັບເຄື່ອງທາງດ້ານຂ້າງພ້ອມ ແບບນີ້ ນີ້ໄສ້ ເຮົາເບິ່ງຂະໜາດຂອງໄສ້ ຂະໜາດຂອງໄສ້ໃຫຍ່ສູງເນາະ ທຽບກັບໂຕຄົນເດ້ ທຽບກັບຂ້ອຍແມ່ນນີ້ ກາຍຄື ໄສ້ເປັນໄສ້ສະແຕນເລດ. ເຮົາມາເບິ່ງດ້ານໃນອີກ ອັນນີ້ເປັນລວດເນາະ ລວດທາງດ້ານໃນ ລວດໃຫຍ່ ແລ້ວກໍສຳລັບໂຕທີ່ຮອງໄສ້ແມ່ນຈະເຈາະຕິດທາງດ້ານຂ້າງເລີຍ ມັນໃສ່ມັນ ລູກຄ້າຫຼາຍທ່ານທີ່ໃຊ້ເນາະ ຕ້ອງໄດ້ໃສ່ນ້ຳໃຫ້ຖືກຕາມມາດຕະຖານຂອງມັນນະ ກໍຄືນ້ຳຕ້ອງສູງຂຶ້ນມາຈາກໂຕທີ່ແບບວ່າ ໂຕທີ່ມັນຮອງໄສ້ນີ້ຂຶ້ນມາຢູ່ 4 ເຊັນເນາະ ໃຫ້ເອົາ 4 ເຊັນ ຄືປອດໄພນະ ຂຶ້ນມາພີ້ໃສ່ນ້ຳເດີ ບໍ່ແມ່ນອົບແຫ້ງເນາະ ໂຕນີ້. ອັນນີ້ເປັນໝໍ້ອົບເຂັມຂະໜາດ 24 ລິດ ເໝາະສຳລັບຄລີນິກໂຮງໝໍ ຜູ້ໃດທີ່ວ່າບໍ່ແນ່ໃຈວ່າເຄື່ອງມືຜ່າຕັດຕົວເອງວ່າມັນຊິໃສ່ໝົດບໍ່ ຈັ່ງຊີ້ນີ້ ກໍແມ່ນແນະນຳໃຫ້ໃຊ້ໂຕ 24 ລິດນີ້ ຫຼືວ່າ 25 ລິດ 25 ລິດຈະໃຫຍ່ກວ່ານີ້ໜ້ອຍໜຶ່ງນະ. ອັນນີ້ເປັນໂຕທີ່ວ່າປອດໄພ ມີລັອກຝາຄັກແນ່ ແລ້ວກໍນ້ຳໜັກຄ່ອນຂ້າງທີ່ວ່າໜັກແດ່ເນາະ ແຕ່ກໍສະດວກສະບາຍ ເພາະມັນມີມືຫິ້ວ 24 ລິດ.